ສະບາຍດີທຸກຄົນ, ມື້ນີ້ກະມາກິນເຂົ້າແລງນຳຂ້ອຍເດີ. ນີ້ ອາຫານທີ່ຂ້ອຍໄດ້ມື້ນີ້ເນາະ ກະຊິເປັນກ້ອຍເນື້ອເນາະ ຫຼືວ່າໝ່າເພຍເນາະ. ຢູ່ບ້ານຂ້ອຍເຂົາກະຊິເອີ້ນເປັນໝ່າເພຍເນາະ ຖ້າເປັນເມືອງລາວ. ອັນນີ້ກໍຈະເປັນດີ ຖ້າຢາກໃຫ້ຄົນຮັກຫຼາຍເນາະ ຕ້ອງເປັນຄົນດີ. ນີ້ ໃສ່ດີລົງໄປ ຂົມໆເລີຍ. ມື້ນີ້ເຮັດງານເມື່ອຍຫຼາຍນະທຸກຄົນ ກໍເລີຍວ່າຊື້ເນື້ອມາກ້ອຍເນາະ. ແລ້ວກໍຊິມີຜັກແກ້ມເນາະ, ຜັກແກ້ມກໍຊິມີທັງລວກ ແລ້ວກໍບໍ່ລວກເດີ, ແລ້ວກໍຊິມີພິກນຳເນາະ. ນີ້ ພິກກໍໄປເກັບເອົາເນາະ, ພິກຂີ້ໜູເກັບເອົາ. ຂໍໂທດຫຼາຍໆເນາະ ນຳຜູ້ທີ່ບໍ່ມັກດິບເນາະ, ຜູ້ທີ່ບໍ່ກິນດິບຫັ້ນນະ. ສ່ວນຜູ້ໃດມັກດິບກະແລ້ວໄປເນາະ. ນີ້ກໍຊິເປັນພິກນະທຸກຄົນ, ເປັນພິກເນາະ, ພິກກໍຊິເກັບມາເອງ. ນີ້ ໃສ່ລົງໄປເລີຍເນາະ. ສ່ວນຫຼາຍຂ້ອຍຖ້າເປັນກ້ອຍເນື້ອເນາະ ຂ້ອຍກໍຊິກິນອັນ ໃສ່ໝາກພິກ ມັນຈັ່ງແຊບຫັ້ນນະ. ນີ້ ອັນນີ້ເປັນແບບເຮົາບໍ່ໄດ້ໃສ່ເລືອດນະທຸກຄົນ, ໃສ່ແຕ່ເພຍຢ່າງດຽວເນາະ, ນອນເພຍ ແລ້ວກໍໃສ່ຂ່າເນາະ ແລ້ວກໍພິກປົ່ນເນາະ, ປາຫຼ້າ ແປ້ງນົວ ແຄ່ນີ້ກໍຈົບ. ມາທຸກຄົນ ນີ້ ກິນເຂົ້ານຳກັນເດີ, ແຊບໆເນາະ ອາຫານແລງມື້ນີ້ ຫຼັງຈາກບໍ່ໄດ້ກິນດົນແລ້ວເນາະ. ຂົມແລະໃຈເລີຍ. ອາກາດມື້ນີ້ກໍດີໆເນາະ, ໜາວ ໜາວມາຕັ້ງ 3 ວັນລະ. ຍາມແລງໆກໍຊິມີແຕ່ສຽງລົມເນາະ ຍາມແລງໆ. ຖ້າເປັນກາງເວັນກໍຊິເຫງົາເບິດມື້, ທຳງານກໍມ່ວນນະຊ່ວງນີ້. ນີ້ ມາ ຄຳທີສອງບາດນີ້. ນີ້ທຸກຄົນ ໝາກພິກເນາະ ໃສ່ໄປເລີຍ. ຄັກອະ. ໂອ້ ໂອ້ ແຊບອີ່ຫຼີ. ນີ້ນະທຸກຄົນ. ເຂົ້າກໍຊິໜຽວໆເນາະ ເພາະວ່າເປັນເຂົ້າເຢັນ ເຂົ້າເຢັນຕັ້ງແຕ່ມື້ເຊົ້າເລີຍ ຕັ້ງແຕ່ມື້ຄືນນີ້ມາອຸ່ນ. ໂອ້ ແຊບໆເລີຍມື້ນີ້. ຄຳໃຫຍ່ໆເລີຍ. ນີ້ທຸກຄົນ. ໃສ່ໄປເລີຍເນາະ. ເອົາ ຖືວ່າຄຳນີ້ເປັນຄຳສຸດທ້າຍນະທຸກຄົນ. ພໍດີວ່າຖ່າຍຫຼາຍບໍ່ໄດ້ເນາະ ຄວາມຈຳເຕັມກະ ມັນຈະຕັດໄປເລີຍນະ ກໍເລີຍວ່າຂໍຈົບຄລິບໄວ້ສ່ຳນີ້ເນາະ ຄຳສຸດທ້າຍເນາະ. ເຂົ້າມາເບິ່ງຄລິບນີ້ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີທຸກຄົນ. ຝາກພີ່ນ້ອງເນາະ ທຸກຄົນຊ່ວຍກັນສະໜັບສະໜູນແດ່. ສະຫວັດດີຄັບ ແລ້ວເຈີກັນໃໝ່ຄລິບໜ້າ.